ສະບາຍດີ ສະບາຍດີ ຂ້າພະເຈົ້າເປມ ອໍແກນິກ. ມື້ນີ້ກໍເດີນທາງມາທີ່ບ້ານຂອນແຕ້ອີກຄັ້ງໜຶ່ງເນາະ, ກໍຖືວ່າຖະໜົນຫົນທາງເພິ່ນກຳລັງສ້ອມແປງ ກໍຖືວ່າດີຂຶ້ນ. ພໍມາຮອດ ຂ້າພະເຈົ້າກໍອັບເດດໜອງປາ ຖືວ່າກວ້າງໃຫຍ່ໄພສານ. ປາຊະນິດນີ້ບອກໄດ້ເລີຍວ່າເປັນປານ້ຳເລິກເນາະ, ເວລາມັນຢູ່ນ້ຳເລິກ ມັນໄດ້ຂະໜາດ ໂຕມັນຈະໃຫຍ່ໄວເນາະ ແລະ ຂະໜາດໃຫຍ່ກວ່າເກົ່າ ເປັນສອງສາມເທົ່າ. ຫຼັງຈາກນີ້ໄປອີກປະມານ 2 ຫຼື 3 ປີ ຫຼື 4 ປີ 5 ປີເນາະ, ຂ້ອຍເຊື່ອເລີຍວ່າປາຊະນິດນີ້ຈະໃຫຍ່ຂຶ້ນຫຼາຍເທົ່າອີ່ຫຼີ. ປົກກະຕິປາຂອງຂ້າພະເຈົ້າມີປະມານ 17 18 ໂຕເນາະ. ສ່ວນນີ້ແມ່ນສ່ວນໜຶ່ງທີ່ຂ້າພະເຈົ້າຢາກຈະມາໃຫ້ເຮຕີດູແລຕໍ່ ເພື່ອໃຫ້ເປັນປາທີ່ຫາຍາກທີ່ຍັງມີຊີວິດຢູ່. ເຮົາມາຕິດຕາມນຳກັນອີກປະມານ 4 ຫຼື 5 ປີ ແລ້ວເຮົາຈະມາອັບເດດໃຫ້ຮູ້ວ່າ ປາທີ່ເຮົາມາປ່ອຍໃນຈຳນວນແປດໂຕນີ້ຢູ່ທີ່ບ້ານຂອນແຕ້ ຈະມີຂະໜາດໃຫຍ່ ແລະ ໜັກຈັກກິໂລ. ມື້ນີ້ກໍເປັນມື້ສັນວັນດີອີກຄັ້ງທີ່ຂ້າພະເຈົ້າໄດ້ມີໂອກາດໄດ້ມາບ້ານຂອນແຕ້. ຂ້ອຍເຊື່ອເລີຍວ່າ ອີກບໍ່ພໍເທົ່າໃດປີ ສະຖານທີ່ແຫ່ງນີ້ອາດຈະກາຍເປັນບ່ອນທີ່ຄົນມາແວ່ຫຼິ້ນ ແວ່ພັກຜ່ອນ ຫຼື ຢາກຈະມາຕຶກປາ ນັ່ງກິນປີ້ງປາເນາະ, ມາເບິ່ງປາຫາຍາກ ຫຼື ມາພັກຜ່ອນຢ່ອນໃຈຢູ່ທີ່ບ້ານຂອນແຕ້.